ສຳບາຍດີທຸກຄົນ ສຳບາຍດີ ພົບກັນອີກພີ່ນ້ອງເອີຍ ກັບຊ່ອງບ່າວລອນໜຸ່ມລາວ. ມື້ນີ້ວ່າງທຸກຄົນເດີ ກໍເລີຍມາເກັບພາບບັນຍາກາດ ວິວພູເຂົາ ຢູ່ເທິງວັດເນາະ ວັດພູລາມ ບ້ານແດນສະຫວັນ. ອັນນີ້ຄືວິວທິວທັດທຳມະຊາດ ເຂດຊຸມຊົນໝູ່ບ້ານແດນສະຫວັນ. ໂອ້ ທີ່ເຮົາເຫັນນີ້ແມ່ນພູເຂົາຕົວນັ້ນ ບໍ່ແນ່ນອນວ່າຊິເປັນທາງຝັ່ງລາວບໍ່ ຫຼືທາງຝັ່ງຫວຽດນາມ ອາດຈະແມ່ນຝັ່ງລາວນັ້ນແຫຼະ. ຖ້າເລີຍໄປທາງພຸ້ນ ຈະຊິເປັນຝັ່ງຫວຽດນາມເນາະ. ໂອ້ຍ ທຸງວັດ ເກັບພາບບັນຍາກາດມາຝາກນຳກັນທຸກຄົນ ງາມໆ ເບິ່ງເດີ. ໂອ້ ຈະມີອັນນະ ກັງຫັນລົມ ຜະລິດໄຟຟ້າດ້ວຍແຮງລົມ ມັນລົມແຮງດີເລີຍນະ ຊ່ວງນີ້ ຊູມມາສຸດລະທຸກຄົນ ໄດ້ສ່ຳນີ້. ໄປທາງພຸ້ນ ໄປທາງເສົາອັນ ເລີຍໄປທາງເສົາອາກາດ ທາງນັ້ນຈະເປັນໄປໝ່ອງດ່ານເນາະ. ພູເຂົາມີແຕ່ອັນກັງຫັນລົມ ແຕ່ຢູ່ມຸມນີ້ບໍ່ເຫັນ ເຫັນບໍ່ຫຼາຍປານໃດເນາະ ມັນຢູ່ໝ່ອງຕ່ຳກັບປານນັ້ນ. ໂອເຄ ດຽວຈະພາທຸກຄົນເລາະໆເບິ່ງບັນຍາກາດຮອບໆວັດອີກຮອບໜຶ່ງກໍແລ້ວກັນເນາະ. ເຊິ່ງຂ້າກໍເຄີຍຖ່າຍລົງຄລິບຮອບໜຶ່ງແລ້ວແຫຼະ ພໍດີມື້ນີ້ມີໂອກາດກໍເລີຍຂຶ້ນມາອີກ ມາພັກຜ່ອນ ເຢັນກາຍຈັກບາດເນາະ ຫຼັງຈາກທີ່ວ່າພັກຢູ່ໃນຫ້ອງກະແຕ່ເຊົ້າມາເຊັງເລີຍ. ຕົ້ນຂາມຕົ້ນນີ້ດົກຂະໜາດເລີຍ ກໍເລີຍມາເກັບພາບບັນຍາກາດມາຝາກກັນຈັກໜ້ອຍໜຶ່ງ. ໄປທາງລົມກັນກ່ອນ ລົມ ມາໃສ່ແວ່ນບໍ່ໄດ້ ເຫຼືອມຕາ ຫຼືວ່າລົມພັດຕາ. ດຽວໄປເລາະກັນເດີ ດຽວຊິພາເລາະເດີ. ໄປເບິ່ງຝູງນົກພິລາບນະ ຝູງນົກກັງແກນີ້ ນີ້ ອົງພຸດທະຮູບ ເຫຼືອງທອງອາລ່າມເລີຍ. ນົກພິລາບ ນົກພິລາບ ພິລາບ ໂອ້ ຫຼາຍແທ້ເນາະ ບໍ່ມີນຳມາຫວ່ານໃຫ້ມັນ. ພິລາບ ຫຼາຍແທ້ນີ້ ຂຸ້ນແທ້ ໄປທາງໃດ? ຈຸກຮູ ຈຸກຮູ ປູກຕົ້ນໄມ້ປະດັບປະດາ ເປັນສາລາເນາະ. ດຽວຊິພາທຸກຄົນຍ່າງເລາະໄປອີກ. ໂອ້ ເດັກໆຫຼາຍແທ້ມື້ນີ້. ອົງພະພຸດທະຮູບອົງໃຫຍ່ເດີທຸກຄົນເນາະ. ຄັນຜູ້ໃດກາຍມາເນາະ ຊິໄປແດນສະຫວັນເນາະ ຫຼືວ່າຊິໄປຫວຽດນາມ ກໍກ່ອນຮອດບ້ານແດນສະຫວັນກໍຊິເຫັນເລີຍແຫຼະ. ເພິ່ນຈະຫັນຫຼັງໄປທາງທິດຕາເວັນຕົກ ຫັນໜ້າໄປທາງທິດຕາເວັນອອກ. ພະພຸດອົງໃຫຍ່. ໂອເຄ ສວຍເຫັນບໍ່? ໄປເບິ່ງເພິ່ນນະ ສິມ ເພິ່ນເຮັດສິມ. ໂອ້ຍ ແຫມແຂນ. ເຮັດຫຍັງເດັກໆ? ລະວັງ ລະວັງ ຢ່າຫຼິ້ນສຽມ ລະວັງ ລະວັງສຽມຊິຖືກກັນເດີ. ບໍ່ໜາວບໍ່? ຮະ? ໂອ້ ສາມສີ່ສາວ ອອກກ້ອງບໍ່? ທາງພຸ້ນເປັນເນນນ້ອຍ ລະວັງເດີເນນນ້ອຍເດີ. ໂຕ ອັນນີ້ຊິແມ່ນສິມບໍ່ຫວາ? ເພິ່ນຫາກຳລັງສ້າງພີ່ນ້ອງເອີຍ. ໂອ້ ຊິມີມຸມ ປົກກະຕິເປັນ ນີ້ເບິ່ງ ຊິເບິ່ງອີກ ມາມຸມນີ້ເຫັນແດ່ ເຫັນສາມຕົ້ນ ກັງຫັນລົມຢູ່ບົນພູເຂົາ. ໂອ້ຍ ລົມຂະໜາດເລີຍ. ຂໍອະນຸຍາດເດີ ຢ່າພໍ່ເອີຍ ຫຼວງພໍ່ໄປໃສເບິດແລ້ວເນາະ. ຄັກເລີຍ ຄັນແມ່ນແລ້ວນີ້ຊິຄັກເລີຍນີ້ ສິມ ເພິ່ນເຮັດໃໝ່ສ້າງໃໝ່. ໂຖດອກໄມ້ເພິ່ນກໍລ້ຽງໄວ້ແຫຼະ ເພິ່ນມີແຕ່ຖ້າແຕ່ເອົາເບ້ຍໄມ້ມາປູກ. ເພິ່ນມີແມ່ແບບພິມເອງເດ້ນະ ເພິ່ນເຮັດນະ. ບັນຍາກາດທາງຫຼັງວັດ ຊຸມຊົນບ້ານເຂົາເຈົ້າ ໂອ້ ຄັກແຕ່ບົນພູເຂົາຫັ້ນແຫຼະ. ບັນຍາກາດສຸດຍອດເລີຍທຸກຄົນ. ກໍງາມອີກແບບໜຶ່ງນັ້ນແຫຼະ ເຂດພູດອຍກໍໄດ້ເນາະທຸກຄົນ. ເຄີຍຢູ່ທົ່ງພຽງ ມາຢູ່ໝ່ອງພູເຂົາກໍຈັກຈັ່ງໃດ. ງາມຄົນລະແບບຄົນລະຢ່າງ. ໂອ້ຍ ເຫັນໝາກຂາມແລ້ວປ່ຽວປາກ. ເພິ່ນສ້າງ ໂຖດອກໄມ້ເພິ່ນສະບາຍຫຼາຍແທ້ເນາະ. ຍັງໃສ່ລາຍຢູ່. ງາມຂະໜາດທຸກຄົນເດີ. ອາດຊິເຫັນມືບໍ່ວ່າກັນ.